ອັນນີ້ໜ້າບ້ານໃຄເອີຍພີ່ນ້ອງ ຈຳໄດ້ຢູ່ບໍ່? ອັນນີ້ຄືໜ້າບ້ານບ່າວເອື້ອຈ້າ. ພາກັນຂີ່ລົດມາເຮືອນບ່າວເອື້ອພີ່ນ້ອງ ມາບຸກບ້ານບ່າວເອື້ອພີ່ນ້ອງ ຫຼັງຈາກບໍ່ໄດ້ມາດົນ. ສະບາຍດີເດີພີ່ນ້ອງ ວ່າຊິມາຊື້ຜັກນຳເພິ່ນເນາະ ກໍເລີຍມາບຸກ ມາຕະກຽມໝາກກອກ ໃຫ້ຊິເອົາໝາກກອກມາປັ້ນໃຫ້ເພິ່ນໄວ້ໃສ່ແຈ່ວ ມາທາງບ້ານເນາະ. ຕົ້ນໄມ້ລາວ ບ້ານສະລອຍເອີ້ນຕົ້ນຫຍັງກໍເອີຍ? ຈັກເອີ້ນຕົ້ນຫຍັງ ລືມ ລືມແຫຼະ ຈັກຕົ້ນຫຍັງ ມັນເປັນງອກເປັນງອກຕັດ ບ້ານເອີ້ນຕົ້ນຫຍັງກໍນີ້? ເຊີນຊົມ ຕົ້ນຊວນຊົມ ຊວນຊົມ ເຫງົາໃຫຍ່ ໆ ບັດມັນເຮົາຕັດຫຍ້າຕັດຫຍັງໄປປູກເນາະ. ນີ້ເດ້ ມັນອອກໝາກໄປແລ້ວ ເອົາໝາກມັນໄປກ້າ ຈັກເຈົ້າຂອງເຮືອນຢູ່ໃສ. ສະບາຍດີລູກຄ້າ ລູກຄ້າກໍໄດ້ມາແຕ່ເດິກແຕ່ເຊົ້າກໍດອກກະເດຍ. ຮະ ແມ່ນບໍ່? ແມ່ນບໍ່ ຜູ້ມາເມື່ອກີ້ນີ້ ເຂົາເຈົ້າຂີ່ລົດຈັກໄປນີ້ ເມື່ອກີ້ລູກຄ້າມາເອົາແຕ່ເດິກ ເຕັມກະຕ່າ ເຕັມລົດຈັກເມືອ. ລອບແລກນີ້ເພິ່ນເອົາເມືອແລ້ວ 60 ບາດ ອັນນີ້ເພິ່ນມາເອົາ 30 ບາດ. ພຸ້ນ ທາງຂ້າງເພິ່ນປູກມັນໃສ່. ເອີ ກໍປູກວັນເດືອນນັ້ນຫົກແລ້ວເຮີ້ຍ ພໍດີຊ່ວງງານບຸນ ຫົວລະໂລ ອັນນີ້ນະ ອະລີ ດູ ຫົວໃຫຍ່ໆ ບໍ່ ມັນງາມເນາະ ງາມຂີ້ໝູ. ມັນອັນນີ້ ມັນດິນອັນກົ້ນໜອງເດ້ ເອົາຂຶ້ນມາແລ້ວມາປູກນະ ງາມ ຈັ່ງວ່າ ອັນນີ້ນັ້ນ ມັນດິນໜາເນາະ ອັນນີ້ ໄດ້ມັນໄອ້ແກ້ວໄປ ແຊບເຮີ້ຍ ມັນໄອ້ແກ້ວນະ. ເອີ ມັນຜຸ ຢາກຫວານໆ ນີ້ວ່າ ກຳລັງງາມນີ້ ມັນໄອ້ແກ້ວ ຜຸແຮງ ແລ້ວຄິດຢູ່ວ່າ ສະອອນ ຊິເອົາລົງໄປປູກໃນໜອງ. ອັນນັ້ນນະ ຊິປູກຫຍັງຫັ້ນນະ? ຊາຍເນາະເຮີ້ຍ ດອກໄມ້ ເອີ ປູກດອກໄມ້ ຊາຍລະມັນງາມເນາະ. ອັນໃດ? ບໍ່ ວ່າເພິ່ນໄປປູກອັນນີ້ ໂຕຂາຍໂລເທົ່າໃດ? ເພິ່ນຂາຍໂລລະ 70 ບາດ ສັ່ງຈອງໄວ້ແລ້ວ 4 ໂລ ຄົນທີ 30 ພຽງກະບໍ່ໄດ້ອຶດແຕ່ຄົນຊື້ເນາະ ແທ້ ແຕ່ວ່າຈັກມີເດີນເດ້ ເອົາມາປັ້ນໃຫ້ໄປເຮັດແຈ່ວນີ້. ໂອ້ຍ ໄດ້ຢູ່ ໄດ້ຢູ່ບໍ່? ມີຢູ່ບໍ່? ມັນບໍ່ໄດ້ສຸກເດ້ ເອງຕ່ອຍເອົາ ໂອ້ຍ ຕ່ອຍເອົາມາບົ່ມເອົາໂລດ ຕ່ອຍເອົາມາບົ່ມເອົານັ້ນນະ. ມາຫຸງກະຫວ່ານເອົາໂລດໄດ້ ເຮົາຍັງບໍ່ໄດ້ປູກ. ເອີ ຫວ່ານຂຶ້ນມັນໃຫຍ່ໄວ້ເນາະ ວ່າຊິຫົດນ້ຳ ສະບາຍເນາະ. ອໍ ດຸປູກຂະໜາດ. ເອົ້າເຮີ້ຍ ບັດເຕະຊື້ມາປູກຄືບໍ່ໄດ້ສີມ່ວງອັນນີ້. ອັນໃດ? ກາຊອມໃດ? ແຕ່ເປັນລຳສີແດງແມ່ນບໍ່? ໃນຖົງຫັ້ນນະ ກະນີ້ແຫຼະ ເອີ ສີລາວວ່າລຳມ່ວງ. ລາວເບິດແລ້ວບໍ່ເນາະ? ເບິດແລ້ວລາວ. ນັ້ນນີ້ ອັນນີ້ກະມາເບິ່ງພີ່ນ້ອງ ປາດໂທ້ ກ່ອນນັ້ນຊາວບ້ານເພິ່ນມາ ໂອ້ຍ ເຮົາຈະເກັບ ເຮົາຈະເກັບ ເພິ່ນວ່າ ສະອອນເນາະ ເຫັນແລ້ວເປັນຕາຢາກເກັບອີ່ຫຼີເດ້ນີ້. ຢູ່ສອງຄົນກະດຸປູກຂະໜາດເນາະ. ເຮົາຊິມາຊື້ຜັກອັນນັ້ນພີ່ນ້ອງ ຜັກກາດຊອມ ໃບສະລອຍເອີ້ນນະ ເບິ່ງແນ່ໝາກຫຸ່ງ ເພິ່ນໃສ່ຝຸ່ນຂີ້ໝູພີ່ນ້ອງ. ບໍ່ໄດ້ຂາຍບໍ່ນີ້ເຮີ້ຍ? ຫຸ່ງກໍບໍ່ໄດ້ອຶດ ບໍ່ໄດ້ຂາຍ ເອົາມາໃຫ້ລິດໃນຈັກໝາກ ບໍ່ຂາຍແລ້ວນີ້ ຄືຫຼາຍເນາະ. ປາດໂທ້ ກົມໝາກຫຸ່ງເພິ່ນນະ. ເອງປາໄວ້ມັນສຸກເລີຍ ບໍ່ໄດ້ມີຜູ້ໃດກິນ. ຢ້ານວ່າຂາຍໝາກສຸກມັນ. ບໍ່ໄດ້ຂາຍຈັກເທື່ອ ມີແຕ່ແບ່ງພີ່ແບ່ງ ນ້ອງ. ບໍ່ມີຄົນມາຊື້ບໍ່? ໝາກຫຸ່ງສຸກ ກະບາງຄົນເຂົາກໍຖາມຢູ່ ຫາກແຕ່ວ່າ ໂອ້ ມັນບໍ່ຂາຍນັ້ນ ບໍ່ ເອົາເມືອໃຫ້ອາລິດ ເບິ່ງແນ່ນະ ຈະມາຂໍໝາກຫຸ່ງຢູ່. ອັນໝູ່ມາກໍ ຊ່ຳຄິດລົດມາຂໍບໍ່? ຊັ້ນກໍເອົາຂຶ້ນໂຮງງານ. ເອີ ຫ້າ ເປັນຕົ້ນວ່າຫ້າຕົ້ນ ຫ້າຕົ້ນ. ໂອ້ຍ ແຕ່ກີ້ ຫ້າຕົ້ນພີ່ນ້ອງ ດົກອີ່ຫຼີໃດ໋. ອັນນີ້ມັນສຸກໄປນີ້ ມີແຕ່ຮອຍ ມີແຕ່ຮອຍມັນສຸກນີ້ນະ. ມັນກຳລັງຊິສຸກຢູ່ນະ. ຈັ່ງວ່າບໍ່ໄດ້ຫົດນ້ຳມັນ. ຍັງບໍ່ໄດ້ເຫັນສວນບ່າວເອື້ອຈັກເທື່ອພີ່ນ້ອງ ຕັ້ງແຕ່ເພິ່ນປູກ. ເຮົາມາຕັ້ງແຕ່ບຸນບ້ານບໍ? ເຮົາມາຫຍັງວ່າມາຕັ້ງແຕ່ພຸ້ນເນາະ ແຕ່ເຫິງລະ. ເອີ ເປັນຫົວໃສ່ເນາະ. ເອີ ເລີ່ມເປັນຫົວແລ້ວພີ່ນ້ອງ. ນີ້ພີ່ນ້ອງ ເບິ່ງນີ້ນະເຮີ້ຍ ມັນມີລົດຊາດ ສະອອນເດ້. ອັນຈິງກໍວ່າເຄີຍກິນນີ້ FC ສົ່ງມາໃຫ້ເລີຍ ກໍເລີຍລອງປູກເບິ່ງ. ປ້າບວນນະວ່າແຊບວ່າຊັ້ນ. ເດ້ເຮີ້ຍ ໝາກເຣດິດ. ຮະ? ຫົວເຣດິດ. ຫຍັງຫົວເຣດິດ? ເດ້ ຜັກເມືອງນອກ ກິນກັບແບບຕຳກັບລາບ ແດງ ໆ ກຳລັງເປັນຫົວ. ເອົາມາແຕ່ໃສອັນນີ້? FC ເມືອງນອກເພິ່ນສົ່ງມາໃຫ້. ເອີ ຫວ່ານແດ່ ບົງນຳ ໂຕນັ້ນຫົວຂຽວ ຜັກກະຫຼ່ຳ ຜັກກະຫຼ່ຳນີ້ເປັນແນວໃດແລ້ວນີ້? ກຳລັງຊິຫໍ່ບໍ່? ກຳລັງຊິອັນນັ້ນ ກຳລັງຊິຫໍ່ນີ້ ຈະແມ່ນວ່າຂຽວງາມ ເບິ່ງແດ່ ໂຕນີ້ເຮີ້ຍ ເປັນດອກນະ ມັນແມ່ນວ່າອັນບົ້ງ ເບິ່ງແດ່ເຮີ້ຍ ກຳລັງຊິຫໍ່ເດ້ ຜັກກາດດອກກະຫົວໃຫຍ່ໆເນາະ ຜັກກາດດອກ ເອີ ຄັນແມ່ນວ່າອັນມັນກິລໍບໍ່ກິນຂອງອີກນີ້ຊິໄດ້ຫຼາຍຢູ່ ມັນຊອງໜຶ່ງນະ ເຫຼືອສີ່ຕົ້ນ ຊອງໜຶ່ງນະ ເອົາ ກະຫວ່ານໃນເທິງນະ ແມ່ນກິລໍເອົາມາກິນ ເອີ ອັນນີ້ສອງຊອງເດ້ນີ້ ກະຫຼ່ຳນະ ອັນນີ້ນະ ອີຫຍັງອັນນີ້ ຄືເຫັດຫູໜູແທ້ນີ້ ຜັກຫຍັງນີ້? ເອົາຜັກ ສະຫຼັດນີ້ແຫຼະ ຄືສີງາມແທ້ວະ ສະຫຼັດມ່ວງ ເອີ ມາແຕ່ເມືອງນອກພຸ້ນນີ້ ກະ ເອີ ແມ່ນໆ ບໍ່ມີເດ້ ບ້ານເຮົາມັນບໍ່ໄດ້ມີເດ້ ບໍ່ມີ ອັນນີ້ກະພັນມາແຕ່ໄທນີ້ກະ ຂ້ອຍຄືບໍ່ເຄີຍເຫັນສະດອກຜັກອັນກາດ ເກັບຜັກໃຫ້ແດ່ ເກັບເອງໝົດແລ້ວເຮີ້ຍ ວ່າລາວຢາກເກັບ ໂອ້ຍ ໃຫ້ເກັບເອງວັນນີ້ ພີ່ນ້ອງ ອັນນີ້ ເປັນເຈົ້າຂອງສວນນະຈ້າວັນນີ້ ບຣອກໂຄລີເດ້ ໂອ້ຍ ຊິໄປເກັບທາງໃດວະ ສີຫຍັງ ເອີ ສີຂຽວນະ ສີຂຽວ ເອີ ບຣອກໂຄລີ ບຣອກໂຄລີ ນີ້ແຫຼະແນວລູກຂ້ອຍມັກ ເຮີ້ຍ ຫາມາປູກມາຊື້ໂລດ ອັນນີ້ ແຕ່ບໍ່ຮູ້ວ່າມັນຊິງາມຄືລາວກະເຮັດບໍ່ ກາດແກ້ວນີ້ຍັງບໍ່ມີ ບໍ່ງາມກະຄະແນນມັນເຄິ່ງໜຶ່ງຂອງບໍ່ເອື້ອກະຍັງດີ ເພິ່ນໃສ່ຝຸ່ນຂີ້ໝູມັນລະງາມ ຄືເກົ່າຫັ້ນແຫຼະພີ່ນ້ອງ ມັນຂຶ້ນກັບຄົນຮັກສາ ເຮີ້ຍ ແຕ່ເອງເກັບທາງໃດນີ້ນະ ເກັບໝົດແລ້ວ ດອກຂະຫຍາຢູ່ນະ ເບິ່ງ ສະຫຼັດຢູ່ນີ້ບໍ່ງາມເຮີ້ຍ ເບິ່ງແດ່ ຫຍ້າ ສະຫຼັດ ຄົມເລີຍນະ ມັນຫຍ້າຫຼາຍເນາະ ຫຍ້າຂຶ້ນ ຫັກເອົາໂລດຕິ ຫັກເອົາໂລດ ດຽວມັນຂຶ້ນມັນກະງາມ ຄັນຫັກບໍ່ໄດ້ ຜັກບົວເພິ່ນພີ່ນ້ອງ ຜັກກາດ ຫັກຊ່ຳໃດເນາະ ເອີ ເອົາມີດເຮີ້ຍ ເອງແຍ່ງເຫງົາມັນລົງ ຕົ້ນໃຫຍ່ຫຼາຍແລ້ວ ບາງເທື່ອນັ້ນຫັກບໍ່ໄດ້ ກະຂຶ້ນເບິດຕົ້ນ ນີ້ຄືປ່ານະຮະ ປ່າຜັກກາດ ປ່າຜັກກາດທີ່ເຮົາໄມ່ເຄີຍເຫັນທີ່ໄໜ ແລ້ວເຮົາກໍໄດ້ເກັບຫຼາຍເທື່ອ ເພາະວ່າເຮົາຕັດແລ້ວມັນກໍແຕກຂຶ້ນ ແຕກຂຶ້ນອີກ ໂຕລອບແລກນັ້ນ ໂຕລອບແລກນັ້ນເກັບແຕ່ຕົ້ນ ແລ້ວກໍເບິດເລີຍ ໂຕລອບແລກນັ້ນຢູ່ທາງຫຼັງພຸ້ນ ບຸນບ້ານເພິ່ນວັນທີ 28 ຊິໄດ້ມາຢູ່ບໍ່? ແຕ່ວ່າໂຕນີ້ນະຊິໄດ້ເກັບອັນນັ້ນຢູ່ ເພາະວ່າມັນ ວັນທີ 28 ໃສ? ຮະ? ໂອ້ ອັນໃດ? ມື້ອື່ນນີ້ເດີເຮີ້ຍ 28 ເອີ ແມ່ນລະ ມື້ອື່ນ ມື້ທີ 27 ເວົ້າລະມື້ຮື ມຶງເຮັດນຳເຂົ້າປຸ້ນນີ້ເນາະ ເອີ ເຮີ້ຍ ມັນຜັດຊິ ບຸນບ້ານນີ້ ບຸນບ້ານ ບຸນ ເອີ ປ່າ ບຸນເຂົາ ບ້ານນີ້ ເອີ ເອົາ ຍັງງົງຢູ່ ຍັງງົງຢູ່ຄືກັນ ບໍ່ຮູ້ເລື່ອງ ມັນຫຼົງມື້ ຄິດວ່າມື້ນີ້ວັນທີ 26 ມາ ບຸນ ມື້ວານນີ້ 26 ໂຕໃດເຮີ້ຍ? ເປັນກະຊ້ຳ ມາພີ້ ເຮັດແຕ່ວຽກແຕ່ງານຫຼາຍຈົນບໍ່ຮູ້ມື້ ເຮີ້ຍ ມັດເທົ່າໃດກໍໂຕຄານເຮີ້ຍ? ມັດລະ 10 ບາດ ມັດລະ 10 ບາດ ພີ່ນ້ອງ ຜັກເພິ່ນນະ ມັດລະ 10 ນີ້ໆ ສອງ ອັນນີ້ເກັບເອງມັດລະ 20 ບໍ່ເອື້ອວະ ນີ້ ເລືອກເອົາເລີຍ ມາເກັບເອົາເດີພີ່ນ້ອງ ຜູ້ໃດຢາກໄດ້ ມັດລະ 10 ບາດເນາະ ເຈົ້າໄປອັນ ເຊົ້ານີ້ກໍເກັບ ເອີ ຄັນໂຕຢາກເກັບຜັກອັນງາມນີ້ຕ້ອງມາແຕ່ເຊົ້າ ວ່າຄັນສວຍແລ້ວ ຕື່ນແລ້ວບໍ່ພີ່ນ້ອງ? ຕື່ນແລ້ວ ສະອອນ ຫາລຳ ເພາະວ່າຄັນເກັບສວຍແລ້ວມັນຢາກຫ່ຽວ ຫາເອົາແຕ່ລຳໃຫຍ່ເດ້ພີ່ນ້ອງ ແມ່ນ ມ່ວນເນາະ ເຮີ້ຍ ໂຕປູກຈັກເດືອນ ໂຕຈັ່ງໄດ້ຕັດໄດ້ເກັບນີ້? ເດືອນດຽວ ເດືອນດຽວບໍ? ເບິ່ງນີ້ນະພີ່ນ້ອງ ໂອ້ຍ ໃຫຍ່ ພໍເຮົາມາເຫັນແນວນີ້ແຫຼະ ສະອອນນະພີ່ນ້ອງ ກັບມີຄວາມສຸກນະ ບໍ່ຈ້ຳປານໃດ ບໍ່ໃຫ້ມັນແຕກເນາະ ພໍມັນມີແໜງໜ້ອຍຊ້ອນຂຶ້ນມາເດ້ພີ່ນ້ອງນະ ເພາະວ່າເບ້ຍ ອັນ ຫວ່ານກະທິດໜຶ່ງ ບົ້ງກະທິດປາຍກະຈະງາມ ກະ 2 ທິດ 3 ທິດ ກະພຸ້ນແຫຼະ ປະມານເກືອບໆ ປະມານເດືອນນັ້ນແຫຼະເຮີ້ຍ ເອົາເມືອສຸບກິນມື້ນະ ແມ່ນຢູ່ ຄັນສຸບນະແຊບ ເອງຫາກະບໍ່ມີເວລາສຸບເຮີ້ຍ ມີແຕ່ເວລາໄປກັບເວລາ ມັດໜຶ່ງ ຕັດຄູ່ມື້ເວີຍ ຄັນສົມມຸດວ່າເຮົາຈົ່ງໄວ້ຄືແນວນີ້ເນາະ ນີ້ຄືແນວນີ້ນະ ສົມມຸດວ່າອັນນີ້ນະຈົ່ງໄວ້ ມື້ອື່ນກໍໄດ້ຂາຍອີກ ໄດ້ຂາຍຄູ່ມື້ ແຕ່ວ່າເຮົາຫາເອົາຕົວມັນເປັນດອກຂຶ້ນເນາະ. ເພາະວ່າລູກຄ້ານະ ສ່ວນຫຼາຍລູກຄ້ານະຢາກໄດ້ດອກສູງ ແບບວ່າດອກຕ່ຳໆ ເຕ້ຍໆ ອັນນີ້ນະ ບໍ່ທັນຕັດ ແລ້ວກໍເຮົາກໍ ສ່ຳໄດ້ໄປຂາຍຄູ່ມື້. ເພິ່ນມານີ້ເຮົາເກັບເອງ. ວ່າຊິແມ່ນ. ເອງມີຕົ້ນໜຶ່ງ ມັນລົງ ຫົວ ມັນລົງມານີ້ນະ. ງາມ ມັນຢາກຊອດມາຢູ່ຊັ້ນນະ. ໄດ້ຫຼາຍແລ້ວບໍ່ຈັກເຮີ້ຍ ອີກເອົາສີ່ມັດ. ເຮົາກໍໄດ້ກຳໜຶ່ງ ສອງກຳ. ແມ່ນບໍ່ປ້າ? ໄດ້ບໍ່? ລາວເຮັດອັນກຳລະ 10 ບາດພີ່ນ້ອງ ຄຸ້ມຜູ້ຊື້ນະ. ແລ້ວກໍຕັດແຕ່ລະເທື່ອ ຄຸ້ມ ໄດ້ເທື່ອຈັກກຳ? ແລ້ວແຕ່ ບາງທີກະ ຄືມື້ວານກ່ອນນະໄດ້ 30 ຊ່ວງກ່ອນໜ້ານັ້ນນະ ມັນແບບ ມັນຂຶ້ນພ້ອມກັນເນາະ ທັງໝົດແປດງານນັ້ນໄດ້ 52. ແລ້ວກະ ເຄີຍໄດ້ເກັບຫຼາຍສຸດນະ 52 ກຳ. ແມ່ນ. 52 ກຳ. 52. ຄ່າໄຟນັ້ນເດືອນຫວ່າງໜຶ່ງນັ້ນ 75 ພັນ. ໂອ້ ຄືຖືກແທ້ຊະ ບ້ານຂ້ອຍມັນຄືສາມສີ່ແສນ. ແຕ່ວ່າອັນເດືອນຊິມານີ້ແຫຼະ ມັນຊິເສຍແພງ ເພາະວ່າອັນ ມັນຊິເປັນເດືອນພັດເດືອນເນາະ. ເອີ ເດືອນພັດເດືອນ. ເອີ ກໍເດືອນຊິມານີ້ແຫຼະ ມັນຊິແພງ. ພຸ້ນ ບໍ່ນ້ຳພີ່ນ້ອງ. ເກັບໄວ້ເລີຍ ຖ້າມັນເຫຼືອອີກກໍຊິເອົາໄປຂາຍ. ມາບຸກລຸກແຕ່ເຊົ້າໄດ້ມື້ນີ້ ເພິ່ນຍັງເກືອເປັດເກືອໄກ່ເພິ່ນຢູ່. ເພິ່ນຍັງບໍ່ເຊົາເທົ່າອັນໃນບ້ານ ໃນບ້ານແຮງ. ກາຍມາເມື່ອກີ້ເຫັນນັ້ນ ໄປແລ້ວກະຕ່າໜຶ່ງ ແລ້ວອັນນີ້ກະຕ່າທີສອງ ເທີລະເປັນຜູ້ທີສາມ. ເຂົາເຈົ້າມາຊື້ແຕ່ເຊົ້າເນາະ. ສະບາຍເດີເຮີ້ຍ. ເຮີ້ຍ ບໍ່ແມ່ນ ເຂົາເຈົ້າໄປຕະຫຼາດແລ້ວບໍ່ມີຜັກເຂົາວ່າ. ແມ່ນໆໆ. ຕະຫຼາດບໍ່ນາຍຸງນະ ບໍ່ໄດ້ມີອີຫຍັງ. ຫາຍາກຊຸມື້ນີ້ຜັກນະ. ສະຫຼັດກໍບໍ່ໄດ້ວ່າຊັ້ນ. ເຫງົາໃຫຍ່ກໍໃຫຍ່. ມາບ່ອນດຽວນີ້ຢາກຄົບ ຢາກວ່າຄົບຈົບພຸ້ນລະພີ່ນ້ອງ ມີເກືອບສູ່ຜັກ. ຢາກໄດ້ກໍສັ່ງມາເດີພີ່ນ້ອງ. ເອົາຫຼາຍໄປສົ່ງພ້ອມ. ໂອ້ ຂ້ອຍເຫັນແລ້ວຂ້ອຍຍັງສະອອນແລ້ວຂ້ອຍ. ນານນີ້ເພິ່ນບໍ່ທັນໄດ້ຕັດ ເປັນຫຍັງເນາະ. ເອີ ຮອດແລ້ວບໍ່ຈັກເລີຍ ຫາບຸກແຕ່ເຊົ້າ ສະອອນພີ່ນ້ອງ. ຂ້ອຍເປັນເຈົ້າຂອງສວນເດ້ ມື້ນີ້ຂ້ອຍຕັດເອງ. ຂະຍ້ອນເຮົາບໍ່ໄດ້ປູກ ເຮົາຍັງແບບຕັດ ແລ້ວເຮົາກໍມີຄວາມສຸກເນາະພີ່ນ້ອງເນາະ. ມ່ວນ ມີຄວາມສຸກ. ຄັນເຮົາເປັນຄົນປູກນີ້ຊິສ່ຳໃດ? ກໍໃສ່ຂີ້ໝູຂີ້ແກບມັນງາມ ມາກິນກັບຄົນຄົວເນາະ. ຄົນຄົວກໍຄືຄົນຫົດນ້ຳເຮັດ ບໍ່ໄດ້ແມ່ນຊິໃສ່ແຕ່ຝຸ່ນຢ່າງດຽວເດ້. ເຮີ້ຍ ຂ້ອຍວ່າໜ້າຈະພໍລະສີ່ກະ ຄືບໍ່ເກັບໄປຂາຍຫັ້ນ. ນັ້ນແຫຼະພີ່ນ້ອງ ເອົາ ງາມໆເລີຍຈ້າ. ອັນ ຢາກຮູ້ວ່າປອດສານພິດບໍ່ປອດ ເບິ່ງຈາກໃບເດີ. ມີຫຍັງ ມີບົ້ງກິນສະແດງວ່າແມ່ນ. ເປັນຄົນຍາມມື້ແລງ. ເຮົາໃສ່ຝຸ່ນຂີ້ໝູພີ່ນ້ອງ ເອົາໄປຕົ້ມໃຫ້ອາລິດເປື່ອຍໆ ອາລິດແຫ້ນວ່າຊັ້ນ ອັນນີ້ພີ່ນ້ອງ ອາລິດມັກແຫ້ນຜັກ. ມາໄວ້ໃສ? ໄວ້ທາງພຸ້ນແລ້ວ ມັນຕັ້ງບໍ່ໄດ້ ມັນຕັ້ງໄດ້ບໍ່? ເອົາມາ. ເຈົ້າຈັກນາທີແລ້ວເດ? ໄປພີ່ນ້ອງ ຍັງບໍ່ໄດ້ພໍ ບໍ່ເອື້ອວ່າເກັບຕໍ່ເພິ່ນວ່າ. ເກັບໄປເກັບມາເພິ່ນຈະອອກເຕັມ ເຈົ້າຊິເອົາແຕ່ຜັກກາດຊອມນີ້. ເຈົ້າບໍ່ຄິດຢາກສະຫຼັດແດ່ບໍ່? ບໍ່ ມັນບໍ່ມີກິນກັບໜໍ່ຫອຍແຄງຫຍັງ. ໂອ້ຍ ຕຳ ຕຳ ເອົາ ມັນຊິໃຫຍ່ຫຍັງ ໃສ່ຕູ້ເຢັນໄວ້ ມັນຊິເປັນຫຍັງເທີ? ຢ້ານມັນອັນເປື່ອຍກ່ອນຫັ້ນນະ ຄວາມໝາຍເພື່ອຊິໄດ້ກິນ. ແຕ່ຂະໜາດຊື້ຫອຍແຄງມາກໍເກືອບເນົ່າ ບໍ່ໄດ້ກິນ. ໂອ້ຍ ຄົນຜູ້ນັ້ນມື້ຄືນມາ ມື້ຄືນເພິ່ນກໍຫຍ້ຳມື້ຄືນນີ້. ໄຄຢູ່ຫັ້ນນະ ຢາກກິນເພິ່ນວ່າ ເກັບຜັກມາເພິ່ນວ່າ. ຊຸມຂ້ອຍເວລາໄປຊື້ຫຍັງຢາກກິນ ມີແຕ່ແນວໄປແລ້ວມີວຽກໄປ ບໍ່ຕົງເວລາ. ຄັນກິນກະລີ້ລູກກິນເດີ. ເອີ ກິນກະໄດ້ລີ້ລູກກິນອີກ ມັນແບບບາງເທື່ອກະ ບາງເທື່ອຊື້ມານີ້ກະຂ້ອຍກິນ ແລ້ວກະເມຍກະເຝົ້າລູກຈັ່ງຊີ້ນະ ກະເລີຍກາຍເປັນບໍ່ແຊບ. ໄກ່ໃຜນະ? ໄກ່ເອງ. ເອີ ປາໃນໜອງເບິດແລ້ວບໍ່ເອື້ອຍ? ຍັງ ວ່າຊິກວດຢູ່ແຫຼະມື້ນີ້. ອັນຄົນສວຍມາສາກ່ອນ ຊິເອົາຊິເພິ່ນລົງໜອງ. ຊິໄດ້ ໄດ້ປານີ້ແຫຼະພີ່ນ້ອງ. ໂອ້ຍ ມ່ວນແທ້ໆ ມື້ຄືນນີ້ເພິ່ນວ່າ ຊິເມືອໄວແທ້ເພິ່ນວ່າ. ເຈັດ ປີ້ງປາ ປີ້ງເປັດ ບຸນບ້ານກໍໄດ້ ຊີ້ນກໍ 500. ເອີຍ ບຸນບ້ານເອງກໍວັນທີ 17. ວັນທີ 17. 17 ບໍ່? ຍາວຕໍ່ເລີຍ. ເອົາກັບບຸນ ແຕ່ລະປີນະບໍ່ເຄີຍຮອດເອງດອກ ອອກໄປກໍໄດ້. ມີບໍ່? ຮະ? ບຸນບ້ານນາຄຳກ່ອນ. ແມ່ນບໍ່? ເອີ ບໍ່ໄດ້ 10. ເອີ ວັນທີ 10 ເອີ ບ້ານເຮົາ 17. ມີແຕ່ບຸນເນາະ. ເອີ ເລີ່ມແລ້ວນີ້ ເລີ່ມໄປແລ້ວ. ຕາຍແລ້ວ ຜັກກູຊິຮອດຢູ່ບໍ່? ເຈົ້າຕ້ອງອັນ ຜັກລຸກໆ ໃຫ້ມັນລຸກ ຢ່າໃຫ້ໄປອັນຫຼຸດຊ່ວງບຸນເດ້. ນ້ຳໝອກຕົກ ນ້ຳໝອກ. ຂ້ອຍລະຄິດວ່າໂຫດ ພີ່ນ້ອງ ມັນປຽກຈົນເບິດ. ນ້ຳໝອກລົງ ນ້ຳໝອກມັນລົງຈ້າ. ເຫັນບໍ່ເອື້ອໄປຕະຫຼອດນີ້ ຂ້ອຍຂໍຖາມແດ່ ເຈົ້າຫົດຜັກຍາມໃດ? ຂ້ອຍຄືບໍ່ເຄີຍເຫັນເຈົ້າຫົດຜັກ. ມື້ແລງ ລາວຫົດມື້ແລງ. ຊ່ວງຄ່ຳໆ ບໍ່? ແມ່ນ 4 ໂມງ 5 ໂມງ. ເອີ 5 ໂມງ ເພາະວ່າ ຫົດຕັ້ງແຕ່ 5 ໂມງຫາ 1 ທຸ່ມ. ປ້າ ຫົດຕັ້ງແຕ່ 5 ໂມງຈົນ 1 ທຸ່ມ ສະເພາະເຈົ້າບໍ່ເຫັນລາວຫົດກາງເວັນພີ່ນ້ອງ. ເຮົາຫົດໃຫ້ມັນຊຸ່ມໆ ເນາະ. ຄືຄວາມໝາຍວ່າຄັນຫົດຍາມມື້ເຊົ້າ ຜັກຄືຈັ່ງວ່າແປັບດຽວມັນພັດອັນແຫ້ງເດ້ ມັນຖືກແດດ. ໄດ້ຫຼາຍແລ້ວພີ່ນ້ອງເນາະ. ຄັນເຮົາເກັບ ພໍແລ້ວ ເນາະ ຄັນເຮົາອັນຫົດຍາມກາງຄືນ ມັນມີເວລາກິນເບິດຄືນຫັ້ນເດ້ເຮີ້ຍ. ແມ່ນ. ຄິດວ່າດອກ ນີ້ວ່າ ແຕ່ກໍບໍ່ຮູ້ດອກ. ບໍ່ເອື້ອເອົາໝາກຫຸ່ງໃຫ້ອາລິດພ້ອມພີ່ນ້ອງເນາະ. ສຳລັບເອງ ເອງວ່າງຍາມມື້ແລງ. ສ່ວນຫຼາຍນະເອງນະວ່າງຍາມມື້ແລງເລີຍ. ນີ້ແຫຼະພີ່ນ້ອງ ມື້ນີ້ກໍມາບຸກສວນບໍ່ເອື້ອພີ່ນ້ອງ ມາຊື້ຜັກນຳເພິ່ນເນາະ. ຜັກເພິ່ນກໍຫຼາຍພີ່ນ້ອງເນາະ ສ່ຳຊິເອົາເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ. ສະບາຍດີ ແປດນານນີ້ເນາະ. ແປດລັອກ ທາງຫຼັງ ສະອອນສະຫຼັດເນາະ. ທາງຫຼັງ ສະອອນຜັກເນາະພີ່ນ້ອງ ມີແຕ່ອັນງາມໆ ເນາະ ມີເກືອບສູ່ຜັກເລີຍ.